ວິດີໂອນີ້ຈະນຳສະເໜີກ່ຽວກັບວິທີການແກ້ໄຂບັນຫານັກຮຽນມາບໍ່ທັນເວລາ, ເຊິ່ງຄລິບນີ້ເຮົາຈະຍົກຂຶ້ນມານຳສະເໜີໃນສອງກໍລະນີ, ຈະເປັນແນວໃດ ເຮົາໄປຕິດຕາມຮັບຊົມພ້ອມກັນເລີຍ. ເປັນຫຍັງຄືມາຊ້າແທ້ ທ້າວສຸບິດ? ຕື່ນລົດນ້ອງຫົວ. ເອົາເສື້ອເຂົ້າໃນດີໆ. ໂດຍ. ເຂົ້າມາເທື່ອໜ້າພະຍາຍາມມາໄວແດ່ເດີ. ໂດຍ. ນາງສອງຈັນ. ມາ. ທ້າວໄຮ. ມາ. ທ້າວແຫຼ້. ມາ. ຂີ້ງາມ. ທ້າວສຸບິນ. ບໍ່ມາ. ບໍ່ມາ. ອາຈານ. ເປັນຫຍັງຄືບໍ່ມາອີກລະ? ບໍ່ຮູ້. ບໍ່ຮູ້ຄືກັນອາຈານ. ແມ່ນໃຜສະໜິດກັບທ້າວສຸບິນ? ທ້າວແຫຼ້. ທ້າວແຫຼ້. ເປັນຫຍັງລາວຄືບໍ່ມາຮຽນ? ລາວວ່າລາວວຽກຫຼາຍ. ບາງມື້ລາວກໍວ່າລາວໄປກິນເຫຼົ້າ, ບາງມື້ລາວກໍໄປເຮັດວຽກໄປເສີບຫາເງິນມາຈ່າຍຄ່າເທີມລາວວ່າ, ແລ້ວລາວກໍນອນດຶກຕື່ນສວຍຫັ້ນແຫຼະ ຈຶ່ງມາຮຽນຊ້າ. ໂອເຄ ມື້ນີ້ເຮົາຊິມາເຂົ້າສູ່ບົດຮຽນບົດໃໝ່ເນາະ. ໂດຍ. ຈານ ຂໍຫ້ອງໜ່ອຍ. ຄືມາສວຍແທ້? ມາຄາວຽກອາຈານ. ເສື້ອຫັ້ນເອົາເຂົ້າໃນດີໆແດ່. ໂດຍ. ເຂົ້າມາ, ທຸກໂມງໜ້າພະຍາຍາມແດ່ເດີ. ຕອນເຊົ້າກວ່ານີ້. ອາຈານ, ຊຸດຕົວທີສອງໃຊ້ໃນກໍລະນີໃດ? ສ່ວນຊຸດຕົວທີສອງນີ້ເນາະ, ເຮົາຈະໃຊ້ໃນກໍລະນີທີ່ມັນເປັນໝູ່ ມີໝູ່ເຂົ້າມາ. ເປັນຫຍັງຄືມາຊ້າແທ້? ຈັກໂມງແລ້ວນີ້? ຈົນຊິເລີກແລ້ວນີ້. ຂ້ອນຂ້າງແປງສາມພັນ. ເຂົ້າມາ ເຂົ້າມາ, ຊົ່ວໂມງໜ້າມາໄວແດ່ເດີ. ສຳລັບມື້ນີ້ ພໍສ່ຳນີ້ກ່ອນເນາະ. ຢ່າລືມເດີ ວຽກບ້ານທີ່ອາຈານໃຫ້, ຊົ່ວໂມງໜ້າອາຈານຊິເອີ້ນຊື່ຂຶ້ນມາແກ້. ໂດຍ. ເອົາ ມື້ນີ້ພໍເທົ່ານີ້ກ່ອນເນາະ. ຂອບໃຈອາຈານ. ສະຫຼຸບເນາະ. ສິດທິພົນ. ເອີ ອາຈານ. ອາຈານເປັນຫຍັງ? ເອີ ອາຈານເປັນຫຍັງ? ອາຈານໄດ້ຍິນມາວ່ານ້ອງຢູ່ບ້ານດຽວກັບທ້າວບຸນຊ່ວຍ. ອາຈານຢາກຮູ້ວ່າທາງມາໂຮງຮຽນນະ ເຂົາບູລະນະທາງໃໝ່. ໂດຍ ແມ່ນແລ້ວອາຈານ, ເຂົາຫາເຮັດໃໝ່ມັນເດືອນສອງເດືອນນີ້. ໂດຍ ບໍ່ມີຫຍັງລະ, ອາຈານຂອບໃຈເດີ. ໂດຍ. ຈັ່ງໃດ ວຽກບ້ານທີ່ອາຈານໃຫ້ສະໝົດແລ້ວ ແກ້ແລ້ວບໍ່? ແກ້ແລ້ວ. ແກ້ແລ້ວ. ທ້າວບຸນຊ່ວຍ. ຫຍັງອາຈານ? ລອງຂຶ້ນມາແກ້ໃຫ້ໝູ່ເບິ່ງດູ. ໄດ້. ເອົາແລ້ວນະ. ສາເຫດຈາກການມາໂຮງຮຽນຊ້າ ເຮັດໃຫ້ທ້າວບຸນຊ່ວຍຮຽນບໍ່ທັນໝູ່ ແລະ ບໍ່ສາມາດແກ້ເລກທີ່ອາຈານມອບໝາຍໃຫ້ໄດ້. ຕົບມືໃຫ້ໝູ່ແດ່. ສຳລັບບົດເລກຂໍ້ນີ້ເນາະ ຂອງນາງສອນຈັນຄືຂອງທ້າວບຸນຊ່ວຍນີ້ ເປັນຫຍັງ? ນ້ອງໄປເອົາສູດມາແຕ່ໃສ? ອາຈານເຄີຍສອນນ້ອງແບບນີ້ບໍ່? ລອງເບິ່ງ ລອງເບິ່ງຄືນກ່ອນ. ເບິ່ງຄືນເດີ ທ້າວບຸນຊ່ວຍ. ໜຶ່ງ ນ້ອງຕ້ອງຕັ້ງໃຈຮຽນ, ມາໂຮງຮຽນແຕ່ເຊົ້າເພື່ອຈະໄດ້ທັນເວລາ. ສອງ ນ້ອງຕ້ອງແບ່ງເວລາໃຫ້ເໝາະສົມວ່າເວລາໃດຄວນຫຼິ້ນ, ເວລາໃດຄວນອ່ານໜັງສື. ສາມ ນ້ອງຕ້ອງປັບປຸງຕົວເອງໃຫ້ມີຄວາມຮັບຜິດຊອບໃຫ້ຫຼາຍກວ່ານີ້. ສີ່ ຖ້ານ້ອງມາຊ້າຍ້ອນວ່າການຈະລາຈອນຕິດຂັດ, ໃຫ້ນ້ອງອອກຈາກບ້ານໃຫ້ໄວຂຶ້ນ ເພື່ອຈະໄດ້ໄປໂຮງຮຽນໄດ້ທັນເວລາ. ຫ້າ ໃຫ້ນ້ອງປ່ຽນເສັ້ນທາງໄປໂຮງຮຽນ ເພື່ອຫຼີກລ່ຽງການຈະລາຈອນຕິດຂັດ. ຫົກ ນ້ອງຄວນແຈ້ງສາເຫດການໄປໂຮງຮຽນຊ້າໃຫ້ອາຈານຮັບຮູ້. ເຈັດ ນ້ອງຄວນຕື່ນນອນແຕ່ເຊົ້າເພື່ອໄປໂຮງຮຽນໃຫ້ໄວກວ່າເກົ່າ. ຖ້າຫາກການດຳເນີນການແກ້ໄຂບັນຫາທີ່ຜ່ານມາ ເຮັດໃຫ້ມາຮຽນທັນເວລາ ແຕ່ຮູ້ສຶກອ່ອນເພຍ ເນື່ອງຈາກພັກຜ່ອນບໍ່ພຽງພໍ, ຄວນປັບເວລາເຂົ້ານອນໃຫ້ໄວຂຶ້ນ ເພື່ອຈະໄດ້ມີເວລາພັກຜ່ອນຢ່າງພຽງພໍ. ຫຼັງຈາກມື້ນັ້ນເປັນຕົ້ນມາ, ທັງສອງກໍໄດ້ປັບປຸງພຶດຕິກຳຂອງຕົວເອງ ຄື ມາໂຮງຮຽນແຕ່ເຊົ້າ, ຕັ້ງໃຈຮຽນຫຼາຍຂຶ້ນ, ເຊິ່ງມັນສະແດງອອກໃນເວລາທີ່ຄູເອີ້ນຂຶ້ນແກ້ເລກ, ພວກເຂົາກໍສາມາດແກ້ໄດ້. ວິດີໂອນີ້ສ້າງຂຶ້ນເພື່ອເປັນສື່ການຮຽນການສອນ. ຫາກນັກຮຽນຄົນໃດຄິດວ່າຖືກກັບຕົວເຈົ້າເອງ, ກໍຄວນຄິດພິຈາລະນາເບິ່ງວ່າຄວນປັບປຸງແນວໃດເພື່ອຈະໄດ້ເຮັດໃຫ້ການຮຽນຂອງຕົວເອງດີຂຶ້ນກວ່າເກົ່າ.